ສະບາຍດີບັນດາທ່ານ. ມື້ນີ້ຂ້າພະເຈົ້າຈະມາແນະນຳລະອຽດກ່ຽວກັບວິທີການຂຽນຄຳຮ້ອງຂໍອຸທອນຕໍ່ສານຂັ້ນເທິງ ເພື່ອພິຈາລະນາຄະດີທີ່ເຫັນວ່າສານຂັ້ນຕົ້ນຕັດສິນແລ້ວ ແຕ່ຍັງບໍ່ທັນມີຄວາມຖືກຕ້ອງສອດຄ່ອງກັບສະພາບຄວາມເປັນຈິງ ແລະ ກົດໝາຍ ຫຼື ຄະດີທີ່ຕົນເຫັນວ່າຍັງບໍ່ທັນໄດ້ຮັບຄວາມຍຸຕິທຳເທົ່າທີ່ຄວນ. ສະນັ້ນ ກ່ອນຈະໄປຮັບຊົມລາຍລະອຽດນຳ, ຂ້າພະເຈົ້າຂໍແນະນຳວ່າ ການມີເລື່ອງມີລາວຮ້ອງຟ້ອງຮ້ອງຂໍຕໍ່ສານ ກໍອາດເປັນການຮຽກຮ້ອງເອົາຄວາມຍຸຕິທຳມາສູ່ຕົນເອງ, ແຕ່ກໍປາສະຈາກບໍ່ໄດ້ຄວາມຫຍຸ້ງຍາກຕໍ່ຕົນເອງ, ຕໍ່ການຈັດຕັ້ງ ແລະ ກໍອາດມີຄ່າໃຊ້ຈ່າຍຢ່າງຫຼວງຫຼາຍຕາມມາ. ສະນັ້ນ ໃນເມື່ອເກີດມີຂໍ້ຂັດແຍ່ງແລ້ວ, ພວກເຮົາຄວນແກ້ໄຂໂດຍການປະນີປະນອມ ຫຼື ຕົກລົງບັນຫາຢູ່ຂັ້ນພື້ນຖານໃຫ້ລົງລອຍກັນໄດ້ດີໃນເບື້ອງຕົ້ນເນາະ. ສະນັ້ນ ຕໍ່ໄປນີ້ຈະພາບັນດາທ່ານມາຮັບຮູ້ລາຍລະອຽດກ່ຽວກັບຄຳຮ້ອງຂໍອຸທອນ. ເຊິ່ງບັນດາທ່ານ, ກ່ອນທີ່ພວກເຮົາຈະມາຂຽນຄຳຮ້ອງຂໍອຸທອນໄດ້ນັ້ນ, ພວກເຮົາຕ້ອງຮູ້ສີ່ຢ່າງດັ່ງລຸ່ມນີ້. ອັນທີໜຶ່ງເນາະ, ຕ້ອງຮູ້ຫຼັກການທາງດ້ານກົດໝາຍເນາະ. ໂຕນີ້ໃນມາດຕາ 276 ເນາະ ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງເນາະ ສະບັບປີ 2024 ເນາະ ໄດ້ກຳນົດກ່ຽວກັບການຂໍອຸທອນເນາະ ຄືການຂໍອຸທອນອ້າງເຫດດ້ວຍການຈອງການຂໍອຸທອນ ຫຼື ຍື່ນຄຳຮ້ອງຂໍອຸທອນຕໍ່ສານທີ່ໄດ້ຕັດສິນຄະດີດັ່ງກ່າວເປັນຂັ້ນຕົ້ນ. ຄູ່ຄວາມສາມາດຂໍອຸທອນບັນຫາທາງດ້ານຂໍ້ມູນຫຼັກຖານ ຫຼື ກົດໝາຍຕໍ່ຄຳຕັດສິນຂອງສານຂັ້ນຕົ້ນ ເຊິ່ງຕົນບໍ່ພໍໃຈຕໍ່ການຕັດສິນດັ່ງກ່າວ ຫຼື ບັນຫາທີ່ຄູ່ຄວາມໄດ້ຮ້ອງຟ້ອງ, ຮ້ອງຂໍ ຫຼື ຟ້ອງແຍ່ງຕໍ່ສານຂັ້ນຕົ້ນແລ້ວ ແຕ່ບໍ່ໄດ້ຮັບການພິຈາລະນາ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 276 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ກໍໄດ້ກຳນົດຈະແຈ້ງກ່ຽວກັບການຂໍອຸທອນຄະດີ ຫຼືວ່າຄຳຕັດສິນຕ່າງໆເນາະ. ແລະ ຕໍ່ມາໃນມາດຕາ 277 ທີ່ໄດ້ກຳນົດກ່ຽວກັບເນື້ອໃນຂອງຄຳຮ້ອງຂໍອຸທອນ. ຄຳຮ້ອງຂໍອຸທອນຕ້ອງປະກອບດ້ວຍເນື້ອໃນດັ່ງນີ້: ໜຶ່ງ, ຊື່ ແລະ ນາມສະກຸນ, ອາຍຸ, ອາຊີບ ແລະ ທີ່ຢູ່ຂອງຜູ້ຂໍອຸທອນ. ສອງ, ເລກທີ່ຄຳຕັດສິນທີ່ຂໍອຸທອນ. ສາມ, ປະເດັນທີ່ຂໍອຸທອນ ພ້ອມດ້ວຍເຫດຜົນ ແລະ ຫຼັກຖານຢັ້ງຢືນ. ສີ່, ວັນເດືອນປີຍື່ນຄຳຮ້ອງຂໍອຸທອນ, ລາຍເຊັນ ແລະ ແປະປະມື. ຫ້າ, ເນື້ອໃນອື່ນທີ່ເຫັນວ່າມີຄວາມຈຳເປັນ. ໂຕນີ້ຖືວ່າເປັນເນື້ອໃນຂອງຄຳຮ້ອງຂໍອຸທອນເນາະ. ນອກຈາກທັງສອງມາດຕາດັ່ງກ່າວນີ້ແລ້ວເນາະ, ກ່ຽວກັບຫຼັກການທາງດ້ານກົດໝາຍນັ້ນ, ພວກເຮົາຕ້ອງຮູ້ກົດໝາຍອື່ນເນາະ, ເປັນຕົ້ນແມ່ນສິດ ແລະ ພັນທະຕາມກົດໝາຍ ແລະ ການໄດ້ສິດ ການເສຍສິດຂອງຕົນເອງ, ຂອງໂຈດ, ຂອງຈຳເລີຍເນາະ ຕາມກົດໝາຍເນາະ. ໂຕນີ້ຖືວ່າເຮົາຕ້ອງຮູ້ມາດຕາກົດໝາຍມາເປັນບ່ອນອີງໃນການຂຽນຄຳຮ້ອງຂໍອຸທອນດັ່ງກ່າວເນາະ. ແລະ ຕໍ່ມາຂໍ້ທີສອງເນາະ, ເຮົາຕ້ອງຮູ້ ແລະ ເຂົ້າໃຈຈະແຈ້ງຕໍ່ຄຳຕັດສິນຂອງສານຂັ້ນຕົ້ນເນາະ. ໂຕນີ້ເນາະ, ອັນທີໜຶ່ງເນາະ, ເຮົາຕ້ອງຮູ້ພາກວິນິດໄສ ແລະ ພາກດ້ວຍເຫດນີ້ ຫຼື ພາກຕັດສິນວ່າພິຈາລະນາຕັດສິນແນວໃດ, ເຫດຜົນທາງດ້ານກົດໝາຍ ແລະ ຫຼັກຖານທີ່ນຳມາອ້າງອີງໃນການຕັດສິນຄະດີໃຫ້ໂຈດ ຫຼື ຈຳເລີຍຊະນະນັ້ນມີອັນໃດແດ່ເນາະ ແລະ ເຫດຜົນທີ່ສານບໍ່ພິຈາລະນາຄຳສະເໜີ ຫຼື ຫຼັກຖານຂອງເຮົານັ້ນມີອັນໃດແດ່ເນາະ. ໂຕນີ້ເຮົາຕ້ອງຮູ້ຈະແຈ້ງກ່ອນເນາະ. ແລະ ຕໍ່ມາອັນທີສອງ, ເຮົາຕ້ອງຮູ້ ແລະ ເຂົ້າໃຈຈະແຈ້ງຕໍ່ກັບເຫດ ແລະ ຜົນຂອງການຕັດສິນ, ລວມທັງວິທີການນຳເອົາຫຼັກຖານແຕ່ລະປະເພດທີ່ຕົນສະເໜີຕໍ່ສານຂັ້ນຕົ້ນນັ້ນ, ຄະນະສານໄດ້ພິຈາລະນາ ແລະ ວິນິດໄສຄົບຖ້ວນແລ້ວບໍ່? ຖ້າບໍ່ຄົບ, ຍັງຫຼັກຖານອັນໃດແດ່? ອັນໃດແດ່ເນາະ ຖືເປັນປະເດັນທີ່ຕົ້ນຕໍ, ອັນໃດແດ່ຖືເປັນປະເດັນທີ່ສຳຮອງເນາະ ທີ່ຈະນຳສະເໜີໃຫ້ສານຂັ້ນເທິງຫັ້ນພິຈາລະນາເນາະ. ໂຕນີ້ເຮົາຕ້ອງຮູ້ຢ່າງຈະແຈ້ງເນາະ. ແລະ ຕໍ່ມາຂໍ້ທີສາມເນາະ, ຕ້ອງຮູ້ຮ່າງຄຳຮ້ອງຂໍອຸທອນ ແລະ ປະເດັນທີ່ຈະສະເໜີໃຫ້ສານຂັ້ນເທິງຫັ້ນພິຈາລະນາເນາະ. ເຊິ່ງໃນນີ້ນະ ສຳລັບຮ່າງຄຳຮ້ອງຂໍອຸທອນນັ້ນ ສານຈະເປັນຜູ້ກຳນົດເປັນຮ່າງສະເພາະໄວ້ແລ້ວເນາະ. ໃນເມື່ອເຮົາຈອງຂໍອຸທອນ, ເຈົ້າສານກໍຈະໄດ້ໄຂຄຳຮ້ອງຂໍອຸທອນ ແລະ ຂຽນໃບຈອງຂໍອຸທອນໃຫ້ແກ່ຜູ້ທີ່ມີຈຸດປະສົງຈະສະເໜີຂໍອຸທອນຄຳຕັດສິນດັ່ງກ່າວເນາະ. ໂຕນີ້ຖືວ່າຮ່າງ ຖືວ່າເປັນຮ່າງສະເພາະຂອງອົງການຈັດຕັ້ງແລ້ວເນາະ. ແລະ ອັນຕໍ່ມານະ ສ່ວນທີ່ປະເດັນທີ່ຈະສະເໜີໃຫ້ສານພິຈາລະນານັ້ນ ເຮົາຕ້ອງກຳນົດໃຫ້ໄດ້ວ່າ ຈະກຳນົດເອົາຈັກປະເດັນໃຫ້ສານພິຈາລະນາ. ໂດຍພິຈາລະນາ ຫຼື ຄັດເລືອກເອົາຈາກຄຳຕັດສິນຂອງສານຂັ້ນຕົ້ນ ທີ່ຕົນເຫັນວ່າຕັດສິນຍັງບໍ່ທັນຖືກຕ້ອງນັ້ນເນາະ, ແຕ່ຕ້ອງສະເໜີປະເດັນທີ່ຖືກຕ້ອງຕາມກົດໝາຍ ແລະ ສອດຄ່ອງກັບເຫດການທີ່ເກີດຂຶ້ນຕົວຈິງເທົ່ານັ້ນ. ເຮົາບໍ່ຄວນສະເໜີປະເດັນທີ່ບໍ່ກ່ຽວຂ້ອງກັບຄະດີເນາະ. ແລະ ຕົວນີ້ກໍເປັນຂໍ້ທີສາມເນາະ ທີ່ເຮົາຕ້ອງຮູ້. ແລະ ຕໍ່ມາຂໍ້ທີສີ່ ຕ້ອງຮູ້ສິ່ງທີ່ບໍ່ຄວນນຳມາຂຽນຢູ່ໃນຄຳຮ້ອງຂໍອຸທອນ. ເຊິ່ງຕົວນີ້ນະ ເຮົາບໍ່ຄວນໃຊ້ອາລົມຕໍ່ຜູ້ພິພາກສາ ເຊັ່ນນະ ສານຕັດສິນບໍ່ຍຸຕິທຳບໍ ຫຼືວ່າຜູ້ພິພາກສາບໍ່ມີຄວາມຮູ້, ຜູ້ພິພາກສາໄດ້ຮັບເງິນ ຮັບສິນບົນອີ່ຫຍັງຕ່າງໆ ຈຶ່ງຕັດສິນໃຫ້ຄະດີເລື່ອງນີ້ບໍ່ຍຸຕິທຳບໍ. ຕົວນີ້ເຮົາບໍ່ຄວນຂຽນໃສ່ໃນຄຳຮ້ອງຂໍອຸທອນ. ແລ້ວອັນທີສອງ ເຮົາບໍ່ຄວນຂຽນປະເດັນທີ່ບໍ່ຖືກຕ້ອງ ນອກເໜືອຈາກສຳນວນຄະດີທີ່ບໍ່ມີຫຼັກຖານຮັບຮອງ ແລະ ກໍບໍ່ມີບ່ອນອີງທາງດ້ານກົດໝາຍ. ຕົວນີ້ເຮົາບໍ່ຄວນຂຽນ ຄືເລົ່າເຫດການໄປໃນແງ່ອື່ນເນາະ ທີ່ບໍ່ມີມູນຄວາມຈິງ ກໍວ່າກ່າວຫາຜູ້ນັ້ນຜູ້ນີ້ວ່າມີຄວາມຜິດແນວນັ້ນແນວນີ້ ຫຼືວ່າໃຫ້ສິນບົນ ໃຫ້ຮັບສິນບົນໃນນັ້ນເນາະ. ຕົວນີ້ເຮົາບໍ່ຄວນຂຽນໃສ່ ໂດຍບໍ່ມີບ່ອນອີງທາງດ້ານຂໍ້ມູນຫຼັກຖານ ແລະ ບໍ່ມີບ່ອນອີງທາງດ້ານກົດໝາຍໃສ່ເນາະ. ແລະ ຕໍ່ມາອັນທີສາມນະ ເຮົາບໍ່ຄວນສະເໜີຂໍ້ສະເໜີທີ່ບໍ່ຊັດເຈນ ເຊັ່ນ ຂໍໃຫ້ສານພິຈາລະນາໃໝ່ຕໍ່ຄຳຕັດສິນຂອງສານຂັ້ນຕົ້ນ ແຕ່ບໍ່ໃຫ້ເຫດຜົນທາງດ້ານຫຼັກຖານ ແລະ ກົດໝາຍອ້າງອີງໃສ່. ຕົວນີ້ເຮົາບໍ່ຄວນຂຽນໃສ່. ເຖິງເຮົາຂຽນແບບນີ້ໄປເນາະ ທາງສານຂັ້ນເທິງກໍບໍ່ຮູ້ຈັກຊິນຳມາພິຈາລະນາໃຫ້ຕົນເອງເນາະ. ຕົວນີ້ຖືວ່າເປັນສິ່ງທີ່ບໍ່ຄວນນຳມາຂຽນຢູ່ໃນຄຳຮ້ອງຂໍອຸທອນເນາະ. ເຊິ່ງທັງໝົດທັງສີ່ຂໍ້ນີ້ກໍເປັນການແນະນຳທາງດ້ານຫຼັກການເນາະ ທີ່ເຮົາຄວນຄຳນຶງເຖິງເນາະ ໃນການຂຽນຄຳຮ້ອງຂໍອຸທອນເນາະ. ສະນັ້ນໃນນີ້ນະ ຂ້າພະເຈົ້າຈະມາຍົກຕົວຢ່າງກ່ຽວກັບຄຳຕັດສິນຂອງສານຂັ້ນຕົ້ນ ທີ່ເປັນບ່ອນອີງໃຫ້ພວກເຮົານຳມາຂຽນຄຳຮ້ອງຂໍອຸທອນ. ຕົວນີ້ຂ້າພະເຈົ້າຈະຍົກຕົວຢ່າງທາງຄຳຕັດສິນຂອງສານຂັ້ນຕົ້ນ ແລະ ຈະຍົກຕົວຢ່າງໃນການຂຽນຄຳຮ້ອງຂໍອຸທອນໃຫ້ບັນດາທ່ານໄດ້ຮັບຮູ້ເປັນແນວທາງເນາະ. ຍົກຕົວຢ່າງຕົວນີ້ນະ ເປັນຄຳຕັດສິນຄະດີແພ່ງນະ ສະບັບເລກທີ 005/ຂຕພ ລົງວັນທີ 30 ກໍລະກົດ 2026 ເນາະ. ຄະນະສານແພ່ງນະ ຕົວນີ້ຖືວ່າປະກອບມີນະ ຖືວ່າທ່ານ ກ ທ່ານ ຂ ທ່ານ ຄ ນັ້ນ ພ້ອມດ້ວຍທ່ານ ງ ຈ່າສານນະ. ເຊິ່ງຕົວນີ້ກໍໄດ້ເປີດປະຊຸມສານຂຶ້ນໃນວັນທີ 30 ກໍລະກົດ 2026 ເວລາ 8 ໂມງ 30 ນາທີ ຢູ່ທີ່ຫ້ອງປະຊຸມສານຂອງສານປະຊາຊົນເຂດ 1 ແຂວງໄຊຍະບູລີເນາະ ເພື່ອພິຈາລະນາຄະດີແພ່ງ ສະບັບເລກທີ 008/ຂຕພ ລົງວັນທີ 25 ກັນຍາ 2025 ລະຫວ່າງທ້າວ A ໂຈດ, ທ້າວ B ຈຳເລີຍເນາະ. ຕົວນີ້ກໍຍົກຕົວຢ່າງ ແລະ ກ່ຽວເລື່ອງຖືວ່າສັນຍາຢືມຊັບໄປໃຊ້ ເປັນຕົ້ນແມ່ນຢືມລົດເນາະ. ຕົວນີ້ນະ ເປັນພາກທົ່ວໄປຂອງສານ, ສານຕົວນີ້ກໍເປັນພາກໂດຍພື້ນຖານຄຳຕັດສິນຕ້ອງກຳນົດຈະແຈ້ງແນວນີ້. ແລະ ຂ້າພະເຈົ້າຈະຂໍມາເລົ່າກ່ຽວກັບເນື້ອຄະດີໂດຍຫຍໍ້ເລີຍ ໃຫ້ບັນດາທ່ານໄດ້ເຂົ້າໃຈວ່າ ວິທີຂຽນຄຳຮ້ອງຂໍອຸທອນຈະຂຽນແບບໃດເນາະ. ເຊິ່ງໃນນີ້ເນາະ ກໍລະນີທີ່ວ່າຄຳຮ້ອງຟ້ອງເນາະ ຂອງທ້າວ A ນັ້ນໄດ້ຂຽນວ່າ ໃນວັນທີ 2 ມີນາ 2025 ທ້າວ B ໄດ້ມາຫາຕົນຢູ່ເຮືອນເພື່ອຂໍຢືມລົດກະບະໂຕໂຍຕ້າ ເພື່ອໄປຢາມພີ່ນ້ອງຢູ່ແຂວງຊຽງຂວາງ. ແຕ່ຕົນກໍໄດ້ແຈ້ງໃຫ້ທ້າວ B ວ່າ ລົດຫາກໍຊື້ມາໃໝ່ ຍັງບໍ່ຢາກໃຫ້ໄປທາງໄກ. ແຕ່ທ້າວ B ກໍຂໍໃຫ້ຊ່ວຍຢືມລົດໃຫ້ຜູ້ກ່ຽວໄດ້ນຳໃຊ້ເດີນທາງໄປຢາມພີ່ນ້ອງເພາະມີຄວາມຈຳເປັນ. ດັ່ງນັ້ນ ຕົນທ້າວ A ຈຶ່ງເຫັນດີຢືມລົດກະບະໃຫ້ທ້າວ B ໂດຍໄດ້ມອບເອກະສານລົດຄົບຊຸດໃຫ້ທ້າວ B. ຫຼັງຈາກນັ້ນຕໍ່ມາວັນທີ 3 ມີນາ 2025 ທ້າວ B ຈຶ່ງໄດ້ຂັບລົດອອກເດີນທາງໄປຊຽງຂວາງ, ແຕ່ພໍໄປຮອດແຂວງຊຽງຂວາງແລ້ວ ທ້າວ B ໄດ້ເຮັດລົດເກີດອຸບັດຕິເຫດ ເຮັດໃຫ້ລົດແປແພພໍສົມຄວນ. ຫຼັງຈາກເກີດອຸບັດຕິເຫດແລ້ວ ທັງສອງຈຶ່ງໄດ້ໄກ່ເກ່ຍຢູ່ຂັ້ນບ້ານ ແຕ່ບໍ່ສາມາດຕົກລົງກັນໄດ້. ດັ່ງນັ້ນ ຕົນຈຶ່ງນຳລົດໄປສ້ອມແປງຢູ່ສູນໂຕໂຍຕ້າ ລວມທັງໝົດເປັນເງິນຈຳນວນ 150 ລ້ານກີບ ຕາມໃບບິນສະບັບລົງວັນທີ 25 ເມສາ 2026 ຈຶ່ງໄດ້ສະເໜີໃຫ້ສານພິຈາລະນາໃຫ້ທ້າວ B ຈ່າຍຄ່າສ້ອມແປງລົດຄືນ ແລະ ຈ່າຍດອກເບ້ຍໃຫ້ແກ່ບໍລິສັດໂຕໂຍຕ້າຈຳນວນ 20 ລ້ານກີບ ລວມທັງຄ່າໃຊ້ຈ່າຍຕ່າງໆໃນການດຳເນີນຄະດີຕາມກົດໝາຍ. ຕົວນີ້ຖືວ່າເປັນເຫດການ ຫຼືວ່າການສະເໜີຂອງໂຈດ. ແລະ ຕໍ່ມາໃນຄຳແກ້ຟ້ອງຂອງຈຳເລີຍຫັ້ນ ຫຼືວ່າທ້າວ B ຫັ້ນກໍໄດ້ແກ້ມາວ່າ ໃນວັນທີ 2 ມີນາ 2025 ຕົນທ້າວ ບີ ໄດ້ໄປຫາທ້າວ ເອ ຢູ່ເຮືອນ ເພື່ອຂໍຢືມລົດໄປຢາມພີ່ນ້ອງຢູ່ແຂວງຊຽງຂວາງ ແລະ ທ້າວ ເອ ກໍເຫັນດີຢືມໃຫ້ ແລະ ໄດ້ມອບເອກະສານລົດໃຫ້ຕົນ. ດັ່ງນັ້ນ, ຕໍ່ມາໃນວັນທີ 3 ມີນາ 2025 ຕົນກໍໄດ້ອອກເດີນທາງໄປແຂວງຊຽງຂວາງ, ແຕ່ພໍໄປຮອດແຂວງຊຽງຂວາງ, ຕົນໄດ້ເຮັດລົດເກີດອຸບັດຕິເຫດ ແລະ ຕົນກໍໄດ້ເອົາລົດໄປສ້ອມແປງຢູ່ຮ້ານສ້ອມແປງທ້າວ ຮ ທັງໝົດເປັນເງິນຈຳນວນ 65 ລ້ານກີບ ຕາມໃບບິນສະບັບເລກທີ 5 ມີນາ 2026 ແລະ ລົດກໍຢູ່ໃນສະພາບເດີມແລ້ວ, ຈຶ່ງສົ່ງມອບໃຫ້ທ້າວ ເອ ແລະ ທ້າວ ເອ ກໍເຫັນດີຮັບເອົາຕາມບົດບັນທຶກມອບຮັບ ສະບັບລົງວັນທີ 29 ມີນາ 2026. ສ່ວນທີ່ທ້າວ ເອ ຮຽກຮ້ອງຄ່າສ້ອມແປງລົດຈຳນວນ 150 ລ້ານກີບ ທີ່ນຳລົດໄປສ້ອມແປງຢູ່ສູນໂຕໂຢຕ້ານັ້ນ ແມ່ນໄດ້ສ້ອມແປງຕາມຫຼັງການມອບຮັບລົດແລ້ວ. ສະນັ້ນ, ຕົນຈຶ່ງແຈ້ງຟ້ອງມາຍັງສານເພື່ອພິຈາລະນາຕາມກົດໝາຍ. ຕົວນີ້ຖືວ່າເປັນເຫດການ, ເປັນການແຈ້ງຟ້ອງ ແລະ ຕົວນີ້ລວມກໍເປັນເນື້ອຄະດີ ຫຼືວ່າເຫດການໂດຍຫຍໍ້. ຕົວນີ້ຄືຍົກຕົວຢ່າງມາເປັນແບບນີ້ນະ. ແລະ ຕໍ່ມາໃນການວິນິດໄສຂອງສານນັ້ນ, ສົມມຸດວ່າສານວິນິດໄສໄປໃນແບບນີ້, ຕົວຢ່າງວ່າສານວິນິດໄສວ່າ ເຫັນວ່າໃນວັນທີ 2 ມີນາ 2025 ທ້າວ ບີ ໄດ້ໄປຫາທ້າວ ເອ ຢູ່ເຮືອນ ເພື່ອຂໍຢືມລົດກະບະໂຕໂຢຕ້າ ເພື່ອໄປຢາມພີ່ນ້ອງຢູ່ແຂວງຊຽງຂວາງ ແລະ ຕໍ່ມາໃນວັນທີ 3 ມີນາ 2025 ທ້າວ ບີ ຈຶ່ງໄດ້ຂັບລົດອອກເດີນທາງໄປແຂວງຊຽງຂວາງ. ຜູ້ກ່ຽວໄດ້ເຮັດລົດເກີດອຸບັດຕິເຫດ ເຮັດໃຫ້ລົດແປແພພໍສົມຄວນ ແລະ ສ້າງຄວາມເສຍຫາຍໃຫ້ແກ່ໂຈດ ແລະ ໂຈດຈ່າຍຄ່າສ້ອມແປງລົດໄປແລ້ວຈຳນວນ 150 ລ້ານກີບ ຕາມໃບບິນສະບັບເລກທີ 25 ເມສາ 2026. ສະນັ້ນ, ໂດຍອີງຕາມມາດຕາ 432 ຂອງປະມວນກົດໝາຍແພ່ງສະບັບປີ 2018 ທີ່ໄດ້ລະບຸວ່າ ສັນຍາຢືມຊັບສິ່ງຂອງໄປໃຊ້ ແມ່ນການຕົກລົງກັນຂອງຄູ່ສັນຍາ ເຊິ່ງຜູ້ໃຫ້ຢືມໄດ້ມອບຊັບໃຫ້ຜູ້ຢືມໄປໃຊ້ໂດຍບໍ່ຄິດຄ່າ ແລະ ຜູ້ຢືມຕ້ອງສົ່ງຊັບດັ່ງກ່າວຄືນໃຫ້ແກ່ເຈົ້າຂອງເດີມໃນສະພາບເດີມຕາມກຳນົດເວລາທີ່ໄດ້ຕົກລົງກັນ. ແລະ ໃນມາດຕາ 433 ຂອງປະມວນກົດໝາຍແພ່ງປີ 2018 ທີ່ໄດ້ລະບຸວ່າ ໃນກໍລະນີຊັບຫາກເສຍຫາຍ ຫຼື ແປແພໃນເວລາທີ່ຢືມໄປໃຊ້ນັ້ນ, ຜູ້ຢືມຕ້ອງຮັບຜິດຊອບໃຊ້ແທນຄ່າເສຍຫາຍດັ່ງກ່າວ, ເວັ້ນເສຍແຕ່ຫາກໄດ້ຕົກລົງກັນເປັນຢ່າງອື່ນ. ຖ້າຜູ້ຢືມຫາກບໍ່ມີຄວາມສາມາດສົ່ງຊັບສິ່ງຂອງທີ່ຢືມໄປໃຊ້ນັ້ນຄືນ ຫຼື ເຮັດໃຫ້ຊັບສິ່ງຂອງນັ້ນໃຊ້ການບໍ່ໄດ້, ຜູ້ກ່ຽວອາດໃຊ້ແທນດ້ວຍເງິນ ຫຼື ດ້ວຍຊັບອື່ນຕາມການເຫັນດີຂອງຜູ້ໃຫ້ຢືມ ແລະ ຕາມລາຄາໃນທ້ອງຕະຫຼາດເວລານັ້ນ. ຜູ້ຢືມບໍ່ມີສິດເອົາຊັບທີ່ຢືມນັ້ນໃຫ້ຜູ້ອື່ນຢືມຕໍ່. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 432 ແລະ ມາດຕາ 433 ເນາະ ທີ່ໄດ້ກຳນົດກ່ຽວກັບສັນຍາຢືມຊັບສິ່ງຂອງໄປໃຊ້ເນາະ. ແລະ ຕົວນີ້ກໍຕໍ່ວ່າ ດັ່ງນັ້ນ ສານຈຶ່ງເຫັນຄວນໃຫ້ທ້າວ ບີ ຈຳເລີຍທົດແທນຄ່າສ້ອມແປງລົດຢູ່ສູນໂຕໂຢຕ້າ ທັງໝົດເປັນເງິນຈຳນວນ 150 ລ້ານກີບ ຄືນໃຫ້ແກ່ທ້າວ ເອ ໂຈດ, ຈຶ່ງເປັນການຖືກຕ້ອງ ແລະ ສອດຄ່ອງຕາມມາດຕາ 432 ແລະ ມາດຕາ 433 ຂອງປະມວນກົດໝາຍແພ່ງປີ 2018. ຕົວນີ້ຂ້າພະເຈົ້າກໍຍົກຕົວຢ່າງມາເປັນແບບຫຍໍ້ໆເນາະ, ແຕ່ວ່າໃນພາບຕົວຈິງຫັ້ນ ຖ້າຄຳຕັດສິນນັ້ນ ເພິ່ນອາດຈະວິນິດໄສໄປຫຼາຍກວ່ານີ້ເນາະ, ແຕ່ວ່າຕົວນີ້ກໍຍົກມາເປັນຕົວຢ່າງຄ່າວໆ ໃຫ້ບັນດາທ່ານໄດ້ເຂົ້າໃຈວ່າ ກໍລະນີສານຕັດສິນແບບນີ້ນະ ເຮົາຄວນຂຽນຄຳຮ້ອງຂໍອຸທອນແບບໃດເນາະ. ແລະ ວັກຕໍ່ມານະ ເພິ່ນໄດ້ວິນິດໄສວ່າ ເຫັນວ່າທ້າວ ເອ ໄດ້ສະເໜີໃຫ້ສານພິຈາລະນາໃຫ້ທ້າວ ບີ ຈຳເລີຍໃຊ້ແທນອັດຕາດອກເບ້ຍລົດຈາກການຊື້ຂາຍລົດເປັນເງິນຜ່ອນ ຈາກສູນໂຕໂຢຕ້າ 4 ເດືອນ ເດືອນລະ 5 ລ້ານກີບ, ລວມທັງໝົດເປັນເງິນຈຳນວນ 20 ລ້ານກີບ. ເມື່ອສານພິຈາລະນາແລ້ວ, ທ້າວ ບີ ໄດ້ເຮັດລົດເກີດອຸບັດຕິເຫດ, ເຮັດໃຫ້ໂຈດບໍ່ສາມາດນຳໃຊ້ລົດຄັນດັ່ງກ່າວໄປຫາລາຍໄດ້ມາໃຊ້ແທນອັດຕາດອກເບ້ຍຂອງສູນໂຕໂຢຕ້າ. ສະນັ້ນ, ໃນເມື່ອສານພິຈາລະນາແລ້ວ, ໂດຍອີງຕາມອັດຕາການຄິດໄລ່ດອກເບ້ຍຂອງສູນໂຕໂຢຕ້າ ສະບັບເລກທີ 23 ລົງວັນທີ 1 ມັງກອນ 2025 ແລ້ວເຫັນວ່າ ໃນຊ່ວງທີ່ຈຳເລີຍເຮັດລົດເກີດອຸບັດຕິເຫດ ເຮັດໃຫ້ລົດບໍ່ສາມາດໃຊ້ການໄດ້ເປັນໄລຍະ 4 ເດືອນ, ຕົກເດືອນລະ 5 ລ້ານກີບ, ສານຈຶ່ງເຫັນຄວນໃຫ້ຈຳເລີຍຮັບຜິດຊອບໃຊ້ແທນດອກເບ້ຍແທນໂຈດ ໃຫ້ແກ່ບໍລິສັດໂຕໂຍຕ້າເປັນເງິນຈຳນວນ 20 ລ້ານກີບ, ຈຶ່ງເປັນການຖືກຕ້ອງໃນສ່ວນຂອງຕາມມາດຕາ 472 ຂອງປະມວນກົດໝາຍແພ່ງ. ໂຕນີ້ສົມມຸດເພິ່ນວິນິດໄສວ່າໃຫ້ທ້າວ B ນັ້ນຮັບຜິດຊອບທົດແທນອັດຕາດອກເບ້ຍໃຫ້ແກ່ທ້າວ A ອີກນະ. ແລະ ວັກຕໍ່ມານະ ສົມມຸດວ່າເພິ່ນວິນິດໄສມາວ່າ ເຫັນວ່າທ້າວ B ຈຳເລີຍໄດ້ສະເໜີວ່າຈຳເລີຍໄດ້ນຳລົດໄປສ້ອມແປງຢູ່ຮ້ານທ້າວ ຮ ທັງໝົດເປັນເງິນຈຳນວນ 65 ລ້ານກີບ ຕາມໃບບິນສະບັບລົງວັນທີ 15 ມີນາ 2026 ແລະ ລົດກໍຢູ່ໃນສະພາບເດີມແລ້ວ ຈຶ່ງສົ່ງໃຫ້ທ້າວ A ແລະ ທ້າວ A ກໍເຫັນດີຮັບເອົາຕາມບົດບັນທຶກມອບຮັບສະບັບລົງວັນທີ 29 ມີນາ 2026. ເມື່ອສານພິຈາລະນາແລ້ວ, ການສ້ອມແປງຂອງຈຳເລີຍແມ່ນສ້ອມແປງພຽງແຕ່ຮູບຮ່າງພາຍນອກເທົ່ານັ້ນ ແລະ ນຳໃຊ້ສິນຄ້າທີ່ບໍ່ໄດ້ມາດຕະຖານຕາມທີ່ໄດ້ກຳນົດໄວ້ຂອງສູນໂຕໂຍຕ້າ. ດັ່ງນັ້ນ, ພາຍຫຼັງມອບຮັບແລ້ວ, ໂຈດຈຶ່ງນຳລົດໄປກວດເຊັກຢູ່ສູນໂຕໂຍຕ້າ ທີ່ເປັນສູນມາດຕະຖານ ແລະ ການມອບຮັບລົດຕາມບົດບັນທຶກສະບັບລົງວັນທີ 29 ມີນາ 2026 ນັ້ນ, ໂຈດເຊັນຮັບຍ້ອນໂຈດບໍ່ທັນກວດເຊັກລະອຽດ, ຈຶ່ງເຊັນຮັບໂດຍຄວາມຫຼົງຜິດ ແລະ ຮີບດ່ວນເທົ່ານັ້ນ. ສະນັ້ນ, ເມື່ອສານພິຈາລະນາແລ້ວ, ການສະເໜີຂອງຈຳເລີຍເປັນການສະເໜີທີ່ບໍ່ມີເຫດຜົນທາງດ້ານກົດໝາຍ, ສານຈຶ່ງບໍ່ສາມາດພິຈາລະນາໄດ້ຕາມຄຳສະເໜີຂອງຈຳເລີຍ. ໂຕນີ້ສົມມຸດວ່າເພິ່ນ ຄຳສະເໜີຂອງຈຳເລີຍ ຫຼືວ່າທ້າວ B ຫັ້ນສະເໜີໄປ, ສານໃຫ້ຄຳຕອບມາເປັນແບບນີ້ນະ ວ່າຄຳສະເໜີຂອງເຮົາບໍ່ມີເຫດຜົນ. ໂຕນີ້ນະ ກໍຖືວ່າເປັນປະເດັນທີ່ວ່າເຫັນວ່າການຕັດສິນ ຫຼືວ່າການວິນິດໄສຂອງສານດັ່ງກ່າວນີ້ບໍ່ທັນສອດຄ່ອງກັບສະພາບຕົວຈິງ, ເຮົາຈຳເປັນຕ້ອງໄດ້ຂຽນຄຳຮ້ອງຂໍອຸທອນນະ. ໃນວັກຕໍ່ມານະ ເຫັນວ່າໂຈດໄດ້ສະເໜີໃຫ້ສານພິຈາລະນາຄ່າສິ້ນເປືອງຕ່າງໆໃນການດຳເນີນຄະດີ ຕະຫຼອດການສະເໜີຫາອຳນາດການປົກຄອງບ້ານ, ຫາສານ, ລວມທັງໝົດເປັນເງິນຈຳນວນ 5 ລ້ານກີບ ຕາມໜັງສືສະເໜີສະບັບລົງວັນທີ 5 ມິຖຸນາ 2026. ເມື່ອສານພິຈາລະນາແລ້ວ ເຫັນວ່າເປັນການສະເໜີທີ່ມີເຫດຜົນ, ສະນັ້ນ ສານຈຶ່ງເຫັນຄວນໃຫ້ຈຳເລີຍທົດແທນເງິນຄ່າສິ້ນເປືອງຕ່າງໆທັງໝົດຈຳນວນ 5 ລ້ານກີບຄືນໃຫ້ແກ່ໂຈດ, ຈຶ່ງເປັນການຖືກຕ້ອງ ແລະ ສອດຄ່ອງຕາມມາດຕາ 472 ຂອງປະມວນກົດໝາຍແພ່ງປີ 2018 ເນາະ. ແລະ ອັນຕໍ່ມານະ ໂຕນີ້ກໍເປັນການວິນິດໄສກ່ຽວກັບຄ່າອາກອນຂອງລັດ 2 ເປີເຊັນ, ໂຕນີ້ກໍເປັນເລື່ອງປົກກະຕິນະ, ຄຳຕັດສິນຕ້ອງມີ. ແລະ ອັນຕໍ່ມາກໍເປັນການວິນິດໄສກ່ຽວກັບຄ່າໃຊ້ຈ່າຍໃນການເງິນວາງສານ ແລະ ຄ່າສືບພົດສຳນວນຄະດີອີ່ຫຍັງຕ່າງໆນະ, ໂຕນີ້ກໍບໍ່ມີບັນຫາ ແລະ ກໍບໍ່ເປັນປະເດັນທີ່ຈະຂໍອຸທອນເນາະ. ແລະ ຕໍ່ມາເຮົາຕ້ອງກຳແໜ້ນກ່ຽວກັບພາກດ້ວຍເຫດນີ້ໂຕນີ້ເນາະ. ແລະ ຄຳຕັດສິນໂຕນີ້ກໍບອກວ່າ ຄຳຮ້ອງຟ້ອງສະບັບລົງວັນທີ 23 ມິຖຸນາ 2025 ຂອງທ້າວ A ໂຈດມີເຫດຜົນເນາະ ໃຫ້ທ້າວ B ຈຳເລີຍທົດແທນຄ່າສ້ອມແປງລົດຈຳນວນ 150 ລ້ານກີບຄືນໃຫ້ແກ່ທ້າວ A ໂຈດ, ໃຫ້ທ້າວ B ຈຳເລີຍທົດແທນອັດຕາດອກເບ້ຍລົດຈຳນວນ 20 ລ້ານກີບຄືນໃຫ້ແກ່ທ້າວ A ໂຈດ. ແລະ ອັນຕໍ່ມາ ໃຫ້ທ້າວ B ຈຳເລີຍທົດແທນຄ່າສິ້ນເປືອງຈຳນວນ 5 ລ້ານກີບຄືນໃຫ້ແກ່ທ້າວ A ໂຈດ. ແລະ ອັນຕໍ່ມາ ໃຫ້ທ້າວ B ຈຳເລີຍຮັບຜິດຊອບທົດແທນເງິນວາງສານ ແລະ ຄ່າສືບພົດສຳນວນຄະດີທັງໝົດຈຳນວນ 335,000 ກີບຄືນໃຫ້ແກ່ທ້າວ A ໂຈດ. ໃຫ້ທ້າວ B ຈຳເລີຍເສຍຈ່າຍຄ່າອາກອນຂອງລັດ 2 ເປີເຊັນຂອງມູນຄ່າການຮ້ອງຟ້ອງຈຳນວນ 170 ລ້ານກີບ ເທົ່າກັບ 3,400,000 ກີບໃຫ້ແກ່ລັດ, ພ້ອມທັງຮັບຜິດຊອບຄ່າໃຊ້ຈ່າຍຕ່າງໆ ເວລາປະຕິບັດຄຳຕັດສິນຂອງສານໃນຕໍ່ໜ້າທັງໝົດ. ໂຕນີ້ເປັນສົມມຸດວ່າຄຳຕັດສິນອອກມາແບບນີ້, ເຫັນວ່າການສະເໜີຂອງໂຈດນັ້ນຖືວ່າມີເຫດຜົນກວ່າຂອງຈຳເລີຍເນາະ, ແລະ ສານກໍໄດ້ວິນິດໄສ ແລະ ຕັດສິນໃຫ້ໂຈດນັ້ນຊະນະຄະດີເນາະ. ໂຕນີ້ຖືວ່າເປັນຕົວຢ່າງຂອງຄຳຕັດສິນເນາະ ທີ່ເຮົາຈະຍົກມາເປັນຕົວຢ່າງໃນການຂຽນຄຳຮ້ອງຂໍອຸທອນ ໃຫ້ບັນດາທ່ານໄດ້ຮັບຮູ້ເປັນແນວທາງເນາະ. ແລະ ຕໍ່ມາເຮົາຈະໄດ້ຂຽນຄຳຮ້ອງຂໍອຸທອນເນາະ, ໂຕນີ້ກໍເປັນຄຳຮ້ອງຂໍອຸທອນເນາະ. ສະນັ້ນເຮົາຈະມາຂຽນລົງລາຍລະອຽດແຕ່ລະເນື້ອໃນໃສ່ແຕ່ລະຂໍ້ໜຶ່ງລົງນີ້ເນາະ. ຮຽນປະທານສານປະຊາຊົນແຂວງໄຊຍະບູລີທີ່ເຄົາລົບ ແລະ ນັບຖືຢ່າງສູງ, ເລື່ອງຂໍອຸທອນຄຳຕັດສິນຄະດີແພ່ງ ສະບັບເລກທີ 005/ຂຕພ ລົງວັນທີ 30 ກໍລະກົດ 2026 ຂອງສານປະຊາຊົນເຂດ 1 ແຂວງໄຊຍະບູລີ. ໂຕນີ້ຍົກຕົວຢ່າງມານະ. ໂຕນີ້ພາກແນະນຳນະ, ໂຕນີ້ກໍເປັນຂໍ້ມູນຂອງຈຳເລີຍທີ່ໄດ້ຂໍອຸທອນນະ. ໂຕນີ້ກໍໄດ້ປ້ອນຂໍ້ມູນໄປຕາມຮ່າງຂອງມັນນະ. ແລະ ຄະດີລະຫວ່າງເນາະ ທ້າວ A ທ້າວ B ໂຕນີ້ກໍປ້ອນຂໍ້ມູນໄປຕາມຮ່າງຂອງຄຳຮ້ອງຂໍອຸທອນເນາະ. ແລະ ຕໍ່ມາພາກເນື້ອໃນຄະດີໂຕນີ້ ເພິ່ນວ່າໃຫ້ເລົ່າເນື້ອຄະດີໂດຍຫຍໍ້ ຫຼີກເວັ້ນການເລົ່າສິ່ງທີ່ບໍ່ມີສ່ວນພົວພັນກັບຄະດີ ຫຼື ສິ່ງທີ່ບໍ່ຈຳເປັນ. ຕອນນີ້ເຮົາເອົາພາກເນື້ອຄະດີຂອງຄຳຕັດສິນຂອງສານຂັ້ນຕົ້ນຫັ້ນມາເລົ່າຄືນ ໂດຍຄ່າວໆ ໂດຍສະຫຼຸບສັງລວມໂດຍຫຍໍ້ນະ ເຮົາໃສ່ນະ. ຕອນນີ້ເຮົາຈະໄດ້ຂຽນໄປໃນລັກສະນະແບບນີ້ ຄືໃນວັນທີ 2 ມີນາ 2025 ຂ້າພະເຈົ້າທ້າວ B ໄດ້ໄປຫາທ້າວ A ຢູ່ເຮືອນ ເພື່ອຂໍຢືມລົດໄປຢາມພີ່ນ້ອງຢູ່ແຂວງຊຽງຂວາງ ແລະ ທ້າວ A ກໍເຫັນດີຢືມໃຫ້ ແລະ ໄດ້ມອບເອກະສານລົດໃຫ້ຂ້າພະເຈົ້າດັ່ງນັ້ນ. ຕໍ່ມາໃນວັນທີ 3 ມີນາ 2025 ຂ້າພະເຈົ້າກໍໄດ້ຂັບລົດອອກເດີນທາງໄປຊຽງຂວາງ, ແຕ່ພໍໄປຮອດຊຽງຂວາງກໍເລີຍເຮັດລົດເກີດອຸບັດຕິເຫດ ແລະ ໄດ້ເອົາລົດໄປສ້ອມແປງຢູ່ຮ້ານທ້າວ ຮາກ ທັງໝົດເປັນເງິນຈຳນວນ 65 ລ້ານກີບ ຕາມໃບບິນສະບັບເລກທີ 15 ມີນາ 2026. ນອກນັ້ນຈຶ່ງໄດ້ມອບລົດໃຫ້ທ້າວ A ແລະ ທ້າວ A ກໍເຫັນດີຮັບເອົາຕາມບົດບັນທຶກມອບຮັບ ສະບັບລົງວັນທີ 29 ມີນາ 2026. ຫຼັງຈາກນັ້ນທ້າວ A ຈຶ່ງເອົາລົດໄປສ້ອມແປງຢູ່ສູນໂຕໂຢຕ້າ ໂດຍອ້າງວ່າການນຳລົດໄປສ້ອມແປງຢູ່ຮ້ານທ້າວ ຮາກນັ້ນບໍ່ໄດ້ມາດຕະຖານ ແລະ ໄດ້ຮຽກຮ້ອງໃຫ້ຂ້າພະເຈົ້າທ້າວ B ທົດແທນຄ່າສ້ອມແປງລົດຈຳນວນ 150 ລ້ານກີບ, ຈ່າຍດອກເບ້ຍຂອງລົດ 4 ເດືອນເປັນເງິນ 20 ລ້ານກີບ ແລະ ຄ່າສິ້ນເປືອງຕ່າງໆຈຳນວນ 5 ລ້ານກີບ. ຈຶ່ງເຮັດໃຫ້ຂ້າພະເຈົ້າທ້າວ B ແລະ ທ້າວ A ໂຈດບໍ່ສາມາດຕົກລົງກັນໄດ້, ຈຶ່ງໄດ້ນຳສະເໜີມາຍັງສານປະຊາຊົນເຂດ 1 ແຂວງໄຊຍະບູລີ ພິຈາລະນາຕັດສິນຕາມຄຳຕັດສິນສະບັບເລກທີ 005/ຄຕພ ລົງວັນທີ 30 ກໍລະກົດ 2026. ຕົວນີ້ກໍສັງລວມເຫດການ ຫຼືວ່າສັງລວມເນື້ອຄະດີໂດຍຫຍໍ້ເນາະ. ແລະ ຕໍ່ມາຂໍ້ທີ 2 ຖືວ່າເຫດຜົນຂອງການຕົກລົງຂອງສານ. ຕົວນີ້ຖືວ່າເປັນເຫດຜົນ ຫຼືວ່າຜົນຂອງການຕັດສິນຂອງສານວ່າເປັນແນວໃດ ຕ້ອງຂຽນໃສ່ເນາະ. ແລະ ຕົວນີ້ຈະໄດ້ກຳນົດວ່າ ການທີ່ສານປະຊາຊົນເຂດ 1 ແຂວງໄຊຍະບູລີ ໄດ້ລົງຄຳຕັດສິນເປັນຂັ້ນຕົ້ນບອກວ່າ ຄຳຮ້ອງຟ້ອງສະບັບລົງວັນທີ 23 ມິຖຸນາ 2025 ຂອງທ້າວ A ໂຈດມີເຫດຜົນໃຫ້ຂ້າພະເຈົ້າທ້າວ B ທົດແທນຄ່າສ້ອມແປງລົດຈຳນວນ 150 ລ້ານກີບ, ທົດແທນອັດຕາດອກເບ້ຍລົດຈຳນວນ 20 ລ້ານກີບ ແລະ ທົດແທນຄ່າສິ້ນເປືອງຕ່າງໆຈຳນວນ 5 ລ້ານກີບ ຄືນໃຫ້ແກ່ທ້າວ A ໂຈດ. ໃຫ້ຂ້າພະເຈົ້າທ້າວ B ຈ່າຍຄ່າອາກອນຂອງລັດຈຳນວນ 2% ຂອງມູນຄ່າການຮ້ອງຟ້ອງຈຳນວນ 170 ລ້ານກີບ ເທົ່າກັບ 3 ລ້ານ 4 ແສນກີບ ໃຫ້ແກ່ລັດ ແລະ ຮັບຜິດຊອບເງິນວາງສານ ແລະ ຄ່າສືບພົກສຳນວນຄະດີຈຳນວນ 335,000 ກີບ, ພ້ອມທັງຮັບຜິດຊອບຄ່າໃຊ້ຈ່າຍຕ່າງໆ ເວລາຈັດຕັ້ງປະຕິບັດຄຳຕັດສິນຂອງສານໃນຕໍ່ໜ້າທັງໝົດ. ຕົວນີ້ເຮົາຈະໄດ້ເອົາໃນພາກໂດຍເຫດນີ້ຂອງຄຳຕັດສິນມາສັງລວມໂດຍຫຍໍ້ຢູ່ໃນພາກຜົນຂອງການຕັດສິນຂອງສານຕົວນີ້ ພາກທີ 3 ຕົວນີ້. ແລະ ຕໍ່ມາໃນພາກທີ 4 ຫຼືວ່າຂໍ້ທີ 4 ຕົວນີ້ນະ ຈະໄດ້ກຳນົດກ່ຽວກັບພາກທີ່ບໍ່ພໍໃຈຕໍ່ຜົນຂອງການຕົກລົງຂອງສານນະ. ຕົວນີ້ນະ ບັນຫາອັນໃດທີ່ວ່າເຮົາບໍ່ພໍໃຈ ເຮົາຕ້ອງຂຽນລົງໄປຢູ່ໃນນີ້ນະ. ແລະ ຕົວນີ້ຂໍ້ທີ 1 ນະ ຂ້າພະເຈົ້າບໍ່ພໍໃຈຕໍ່ການພິຈາລະນາຕັດສິນຂອງສານທີ່ໄດ້ພິຈາລະນາວ່າ ໃຫ້ຂ້າພະເຈົ້າຈ່າຍຄ່າສ້ອມແປງລົດຈຳນວນ 150 ລ້ານກີບ ທີ່ທ້າວ A ໂຈດນຳລົດໄປສ້ອມແປງຢູ່ສູນໂຕໂຍຕ້ານັ້ນ ເປັນການຕັດສິນທີ່ບໍ່ຖືກຕ້ອງສອດຄ່ອງກັບກົດໝາຍ ແລະ ສະພາບຕົວຈິງ, ເນື່ອງຈາກວ່າພາຍຫຼັງທີ່ຂ້າພະເຈົ້າໄດ້ເຮັດລົດເກີດອຸບັດຕິເຫດ, ຂ້າພະເຈົ້າກໍໄດ້ນຳລົດໄປສ້ອມແປງຢູ່ຮ້ານທ້າວ ຮາກ ລວມທັງໝົດເປັນເງິນຈຳນວນ 65 ລ້ານກີບ ຕາມໃບບິນສະບັບລົງວັນທີ 15 ມີນາ 2026 ຈົນລົດເຂົ້າສູ່ສະພາບເດີມ ແລະ ສາມາດກັບມານຳໃຊ້ປົກກະຕິ, ຈຶ່ງໄດ້ມອບໃຫ້ທ້າວ A ແລະ ທ້າວ A ກໍເຫັນດີຮັບເອົາດ້ວຍຄວາມຍິນດີ ຕາມບົດບັນທຶກມອບຮັບສະບັບລົງວັນທີ 29 ມີນາ 2026. ສະນັ້ນເຫັນວ່າຄວາມເສຍຫາຍທີ່ຂ້າພະເຈົ້າໄດ້ກໍ່ຂຶ້ນ, ຂ້າພະເຈົ້າກໍໄດ້ຮັບຜິດຊອບສ້ອມແປງສູ່ສະພາບເດີມ ແລະ ສົ່ງຄືນໃຫ້ເຈົ້າຂອງເດີມຮຽບຮ້ອຍແລ້ວ, ຈຶ່ງຖືວ່າສິດ ແລະ ພັນທະຕາມກົດໝາຍໃນສັນຍາຢືມຊັບໄປໃຊ້ໄດ້ສິ້ນສຸດລົງຕາມມາດຕາ 400 ແລະ ມາດຕາ 432. ຂ້າພະເຈົ້າຈຶ່ງບໍ່ມີພັນທະຮັບຜິດຊອບຕໍ່ຄ່າສ້ອມແປງລົດຢູ່ສູນໂຕໂຍຕ້າແລ້ວ. ແລະ ອີກປະການໜຶ່ງ, ການນຳລົດໄປສ້ອມແປງຢູ່ສູນໂຕໂຍຕ້ານັ້ນ ແມ່ນເກີດຂຶ້ນຕາມຫຼັງທີ່ໄດ້ມອບຮັບລົດແລ້ວ. ທ້າວ A ຈຶ່ງນຳລົດໄປສ້ອມແປງຕ່າງຫາກ ແລະ ໃນເວລາຈະເອົາລົດໄປສ້ອມແປງນັ້ນ, ຜູ້ກ່ຽວກໍບໍ່ໄດ້ປຶກສາຫາລືຂໍຄຳເຫັນນຳຂ້າພະເຈົ້າແຕ່ຢ່າງໃດ. ດັ່ງນັ້ນ, ຄວາມເສຍຫາຍດັ່ງກ່າວຈຶ່ງບໍ່ຕົກຢູ່ໃນເງື່ອນໄຂຂອງສັນຍາຢືມຊັບໄປໃຊ້. ຂ້າພະເຈົ້າຈຶ່ງບໍ່ມີພັນທະຮັບຜິດຊອບຕໍ່ຄວາມເສຍຫາຍດັ່ງກ່າວ. ຕົວນີ້ສົມມຸດວ່າເຮົາຂຽນ ຕໍ່ກັບບັນຫາທີ່ບໍ່ພໍໃຈ ເຮົາຕ້ອງຂຽນແບບມີບ່ອນອີງ ມີຂໍ້ມູນຫຼັກຖານ ມີມາດຕາກົດໝາຍມາອ້າງອີງ. ຖືວ່າມາດຕາ 400 ນັ້ນຖືວ່າເປັນມາດຕາທີ່ໄດ້ກຳນົດກ່ຽວກັບເງື່ອນໄຂຂອງການສິ້ນສຸດສັນຍາ ແລະ ຕໍ່ມາໃນມາດຕາ 432 ນັ້ນຖືວ່າເປັນມາດຕາທີ່ໄດ້ກຳນົດກ່ຽວກັບສັນຍາຢືມຊັບໄປໃຊ້ນະ. ແລະ ຕໍ່ມາໃນຂໍ້ທີ 2 ຫັ້ນ ຂ້າພະເຈົ້າບໍ່ພໍໃຈຕໍ່ການຕັດສິນຂອງສານທີ່ໄດ້ພິຈາລະນາໃຫ້ຂ້າພະເຈົ້າຮັບຜິດຊອບໃຊ້ແທນອັດຕາດອກເບ້ຍລົດເປັນເງິນຈຳນວນ 20 ລ້ານກີບ ທີ່ທ້າວເອຊື້ອລົດເປັນເງິນຜ່ອນຈາກສູນໂຕໂຍຕ້າ ເນື່ອງຈາກວ່າລົດຂອງທ້າວເອບໍ່ແມ່ນລົດທີ່ຊື້ມາດຳເນີນທຸລະກິດ ຫຼື ຄ້າຂາຍທີ່ມີລາຍຮັບເປັນປະຈຳ, ເຊິ່ງລົດຄັນດັ່ງກ່າວເປັນລົດຊື້ມາຮັບໃຊ້ສ່ວນຕົວເທົ່ານັ້ນ ແລະ ການກໍ່ຄວາມເສຍຫາຍຂອງຂ້າພະເຈົ້າຕໍ່ທ້າວເອ ແມ່ນສ້າງຄວາມເສຍຫາຍຕໍ່ລົດເທົ່ານັ້ນ, ບໍ່ໄດ້ສ້າງຄວາມເສຍຫາຍຕໍ່ດອກເບ້ຍຂອງລົດ. ນອກນັ້ນ, ໃນເວລາຢືມລົດໄປໃຊ້, ທ້າວເອກໍບໍ່ໄດ້ສະເໜີໃຫ້ຂ້າພະເຈົ້າຮັບຜິດຊອບອັດຕາດອກເບ້ຍຂອງລົດກ່ອນຢືມລົດ. ອີກຢ່າງໜຶ່ງ, ຂ້າພະເຈົ້າ ທ້າວບີ ບໍ່ແມ່ນຄູ່ສັນຍາຊື້ຂາຍລົດຈາກສູນໂຕໂຍຕ້າ ຕາມມາດຕາ 406 ແລະ ມາດຕາ 408 ຂອງປະມວນກົດໝາຍແພ່ງ. ດັ່ງນັ້ນ, ຂ້າພະເຈົ້າຈຶ່ງບໍ່ມີສ່ວນກ່ຽວຂ້ອງ ແລະ ບໍ່ມີພັນທະທີ່ຈະມາຮັບຜິດຊອບຈ່າຍດອກເບ້ຍຂອງລົດແທນທ້າວເອ ເນື່ອງຈາກທ້າວເອເປັນຄູ່ສັນຍາໂດຍກົງກັບສູນໂຕໂຍຕ້າ. ສະນັ້ນ, ການພິຈາລະນາຂອງສານດັ່ງກ່າວຍັງບໍ່ທັນສອດຄ່ອງກັບກົດໝາຍ ແລະ ສະພາບຕົວຈິງ. ເຊິ່ງໃນນີ້ໃນມາດຕາ 406 ນັ້ນຖືວ່າເປັນການກຳນົດກ່ຽວກັບສັນຍາຊື້ຂາຍ ແລະ ມາດຕາ 408 ຕົວນີ້ກໍເປັນການກຳນົດກ່ຽວກັບການຂາຍສິນຄ້າທີ່ເປັນເງິນຜ່ອນ. ຕົວນີ້ເຮົາຕ້ອງນຳເອົາກົດໝາຍມາເປັນບ່ອນອີງໃຫ້ສານຂັ້ນເທິງຫັ້ນນຳໄປພິຈາລະນາເນາະ. ແລະ ຕໍ່ມາຂໍ້ທີ 3 ນະ, ຂ້າພະເຈົ້າບໍ່ພໍໃຈຕໍ່ການພິຈາລະນາຂອງສານທີ່ໄດ້ວິນິດໄສວ່າ ການສະເໜີຂອງຂ້າພະເຈົ້າທີ່ຂ້າພະເຈົ້າໄດ້ນຳເອົາລົດໄປສ້ອມແປງຢູ່ຮ້ານທ້າວຫ້ານັ້ນ ເປັນການສ້ອມແປງຮູບຮ່າງພາຍນອກ ແລະ ນຳໃຊ້ສິນຄ້າບໍ່ໄດ້ມາດຕະຖານ. ທ້າວເອຈຶ່ງນຳລົດໄປກວດເຊັກຢູ່ສູນໂຕໂຍຕ້າ ເຫັນວ່າການວິນິດໄສດັ່ງກ່າວເປັນການວິນິດໄສທີ່ຍັງບໍ່ທັນຖືກຕ້ອງສອດຄ່ອງກັບສະພາບຕົວຈິງເທື່ອ ເນື່ອງຈາກວ່າຂ້າພະເຈົ້າເຮັດລົດເກີດອຸບັດຕິເຫດແລ້ວໄດ້ສ້ອມແປງສູ່ສະພາບເດີມ ແລະ ສົ່ງລົດທີ່ຢືມຄືນໃຫ້ແກ່ທ້າວເອ ແລະ ທ້າວເອກໍຍິນດີຮັບເອົາແລ້ວ ແລະ ສານຍັງບໍ່ທັນໄດ້ວິນິດໄສ ແລະ ພິສູດໃຫ້ເຫັນຢ່າງຈະແຈ້ງວ່າ ສິນຄ້າທີ່ນຳມາສ້ອມແປງລົດຈາກຮ້ານຂອງທ້າວຫ້າອັນໃດແດ່ ທີ່ເປັນສິນຄ້າບໍ່ໄດ້ມາດຕະຖານຕາມທີ່ສູນໂຕໂຍຕ້າກຳນົດໄວ້ນະ. ແລະ ຕໍ່ມາຂໍ້ທີ 4 ເນາະ, ຂ້າພະເຈົ້າບໍ່ພໍໃຈຕໍ່ການຕັດສິນຂອງສານວ່າໃຫ້ຂ້າພະເຈົ້າຮັບຜິດຊອບຄ່າສິ້ນເປືອງໃນການດຳເນີນຄະດີຈຳນວນ 5 ລ້ານກີບ ຄືນໃຫ້ແກ່ທ້າວເອໂຈດ ເນື່ອງຈາກວ່າໜັງສືສະເໜີຄ່າສິ້ນເປືອງຂອງທ້າວເອໂຈດ ສະບັບລົງວັນທີ 5 ມິຖຸນາ 2026 ມີບາງລາຍການບໍ່ໜ້າເຊື່ອຖືທາງດ້ານກົດໝາຍ ເປັນຕົ້ນແມ່ນລາຍການຄ່າໃຊ້ຈ່າຍໃນການໄກ່ເກ່ຍຂັ້ນບ້ານໜຶ່ງຄັ້ງ ເປັນເງິນຈຳນວນ 1 ລ້ານກີບ. ເນື່ອງຈາກວ່າຕາມດຳລັດຂອງລັດຖະບານວ່າດ້ວຍການແກ້ໄຂຂໍ້ຂັດແຍ່ງຂັ້ນບ້ານ ມາດຕາ 39 ໄດ້ກຳນົດວ່າ ການໄກ່ເກ່ຍຂັ້ນບ້ານໃຫ້ເກັບຄັ້ງລະ 200,000 ກີບເທົ່ານັ້ນ. ດັ່ງນັ້ນຈຶ່ງເຫັນວ່າການພິຈາລະນາດັ່ງກ່າວຍັງບໍ່ທັນສອດຄ່ອງກັບສະພາບຕົວຈິງ ແລະ ກົດໝາຍ. ຕົວນີ້ຖືວ່າເປັນບັນຫາທີ່ບໍ່ພໍໃຈຂໍ້ທີ 4 ເນາະ. ແລະ ຕໍ່ມາຫົວຂໍ້ຍ່ອຍຂໍ້ທີ 5 ຫຼືວ່າພາກທີ 5 ຕົວນີ້ ເຮົາຈະໄດ້ຂຽນພາກສະເໜີໃຫ້ສານຂັ້ນອຸທອນນັ້ນພິຈາລະນາ. ຕົວນີ້ຂໍ້ທີ 1 ສະເໜີໃຫ້ສານພິຈາລະນາກ່ຽວກັບສັນຍາຢືມລົດໄປໃຊ້ ແມ່ນໄດ້ສິ້ນສຸດລົງແລ້ວ ນັບແຕ່ມື້ມອບຮັບລົດຄືນໃຫ້ແກ່ທ້າວເອ ຕາມບົດບັນທຶກມອບຮັບສະບັບລົງວັນທີ 29 ມີນາ 2026. ຕົວນີ້ຖືວ່າສັນຍາສິ້ນສຸດລົງແລ້ວ, ປະຕິບັດສິດ ແລະ ພັນທະຈົບລົງແລ້ວເນາະ. ແລະ ຕໍ່ມາຂໍ້ສະເໜີອັນທີ 2 ເນາະ, ໃຫ້ສານພິຈາລະນາກ່ຽວກັບການນຳລົດໄປສ້ອມແປງຢູ່ສູນໂຕໂຍຕ້າຂອງທ້າວເອ ເປັນເງິນຈຳນວນ 150 ລ້ານກີບ ຕາມໃບບິນສະບັບລົງວັນທີ 25 ເມສາ 2026 ວ່າເກີດຂຶ້ນກ່ອນ ຫຼື ຫຼັງມອບຮັບລົດຄືນໃຫ້ທ້າວເອ ຕາມບົດບັນທຶກມອບຮັບລົດສະບັບລົງວັນທີ 29 ມີນາ 2026 ແລະ ການນຳລົດໄປສ້ອມແປງຄັ້ງນີ້ ທ້າວເອກໍບໍ່ໄດ້ປຶກສາຫາລື ຂໍຄຳເຫັນຈາກຂ້າພະເຈົ້າ ທ້າວບີ ແຕ່ຢ່າງໃດ. ສະນັ້ນ, ການຕັດສິນຂອງສານເຂດໃຫ້ຂ້າພະເຈົ້າຮັບຜິດຊອບນັ້ນ ຍັງບໍ່ທັນຖືກຕ້ອງຕາມກົດໝາຍ ແລະ ສອດຄ່ອງກັບສະພາບຕົວຈິງ. ຕົວນີ້ຖືວ່າເປັນຂໍ້ທີ 2. ແລະ ຕໍ່ມາຂໍ້ສະເໜີອັນທີ 3 ນະ, ໃຫ້ສານພິຈາລະນາກ່ຽວກັບດອກເບ້ຍ 20 ລ້ານກີບ ທີ່ສານເຂດໄດ້ພິຈາລະນາໃຫ້ຂ້າພະເຈົ້າ ທ້າວບີ ຮັບຜິດຊອບນັ້ນ ຍັງບໍ່ທັນຖືກຕ້ອງຕາມກົດໝາຍ ແລະ ສອດຄ່ອງກັບສະພາບຕົວຈິງ, ເນື່ອງຈາກ ຂ້າພະເຈົ້າບໍ່ແມ່ນຄູ່ສັນຍາໂດຍກົງຕາມກົດໝາຍ. ແລະ ຕໍ່ມາຂໍ້ທີສີ່ ໃຫ້ສານພິຈາລະນາສິນຄ້າແປງລົດຢູ່ຮ້ານທ້າວຫ້າວ່າເປັນສິນຄ້າທີ່ໄດ້ມາດຕະຖານຕາມມາດຕະຖານຂອງສູນໂຕໂຢຕ້າບໍ່. ແລະ ຕໍ່ມາຂໍ້ທີຫ້າ ໃຫ້ສານພິຈາລະນາກ່ຽວກັບຄ່າໃຊ້ຈ່າຍໃນການດຳເນີນຄະດີຂອງທ້າວເອ ໃນລາຍການຄ່າໃຊ້ຈ່າຍໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານຄັ້ງລະ 1 ລ້ານກີບ ແມ່ນຖືກຕ້ອງຕາມກົດໝາຍ ແລະ ສອດຄ່ອງກັບສະພາບຕົວຈິງບໍ່? ໂຕນີ້ຈຶ່ງຖືວ່າເປັນຂໍ້ສະເໜີໃຫ້ສານພິຈາລະນາເນາະ. ໂຕນີ້ຖືວ່າເປັນການຂຽນຄຳຮ້ອງຂໍອຸທອນນະ ຄຳຕັດສິນໂດຍຄ່າວໆເນາະ. ແຕ່ກ່ອນທີ່ເຮົາຈະຂຽນໄດ້ໃນພາກທີ່ບໍ່ພໍໃຈຕໍ່ຜົນຂອງການຕົກລົງຂອງສານນັ້ນ, ເຮົາຕ້ອງເຂົ້າໃຈຕໍ່ກັບພາກວິນິດໄສຂອງສານວ່າໄດ້ວິນິດໄສໄປໃນແບບໃດ ແລະ ເຮົາຕ້ອງເຂົ້າໃຈກົດໝາຍຢ່າງລະອຽດຈະແຈ້ງ, ເຮົາຈຶ່ງສາມາດຂຽນຄຳສະເໜີ ຫຼືວ່າຄຳເຫັນທີ່ບໍ່ພໍໃຈຕໍ່ການວິນິດໄສຂອງສານນັ້ນໄດ້ຢ່າງລະອຽດ ແລະ ຕໍ່ເນື່ອງ, ໂດຍມີເຫດມີຜົນ, ມີຂໍ້ມູນຫຼັກຖານອ້າງອີງ, ມີກົດໝາຍເປັນບ່ອນອີງ. ໂຕນີ້ກໍເປັນການນຳສະເໜີກ່ຽວກັບຫຼັກການ ແລະ ວິທີການໃນການຂຽນຄຳຮ້ອງຂໍອຸທອນ ທີ່ຫຼາຍໆຄົນຍັງບໍ່ຮູ້ເນາະ. ເຊິ່ງໃນນີ້ນະ ຂ້າພະເຈົ້າກໍເຊື່ອໝັ້ນວ່ານະ ກໍມີຫຼາຍໆທ່ານນະ ກໍອາດຈະຮູ້ແລ້ວກ່ຽວກັບວິທີການຂຽນຄຳຮ້ອງຂໍອຸທອນເນາະ, ແຕ່ກໍມີຫຼາຍທ່ານນະ ທີ່ຍັງບໍ່ທັນໄດ້ຮູ້ນະ ກ່ຽວກັບວິທີການຂຽນຄຳຮ້ອງຂໍອຸທອນ ວ່າຈະຂຽນໃນແບບໃດຈຶ່ງຖືກຕ້ອງຕາມກົດໝາຍ, ຈຶ່ງຖືກຕ້ອງຕາມສະພາບຕົວຈິງນະ, ຈຶ່ງບໍ່ມີຜົນກະທົບຕໍ່ຜູ້ອື່ນ ແລະ ບໍ່ມີຜົນກະທົບຕໍ່ຕົນເອງເນາະ. ສະນັ້ນ ການນຳສະເໜີຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຫວັງວ່າຄລິບນີ້ໜ້າຈະເປັນປະໂຫຍດບໍ່ຫຼາຍກໍໜ້ອຍໃຫ້ແກ່ບັນດາທ່ານເນາະ. ພົບກັນໃນຄລິບໜ້າ. ຂໍຂອບໃຈ.